ຜະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ໄດ້ແຈ້ງເຖິງເຈົ້າຂອງທຸລະກິດຮ້ານບັນເທີງ, ຮ້ານຄາຣາໂອເກະ ທີ່ຢູ່ໃນນະຄອນຫຼວງວຽງຈັນ ໃຫ້ໂຈະໃຫ້ການບໍລິການຊົ່ວຄາວ ລະຫວ່າງວັນທີ 3 ຫາ 7 ເມສາ 2025 ນີ້ ເພື່ອເປັນການໃຫ້ຄວາມຮ່ວມມືໃນການໄວ້ອາໄລລະດັບຊາດ ແດ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດ. ໃນວັນທີ 3 ເມສາ 2025 ນີ້, ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ໄດ້ອອກແຈ້ງການຂໍການຮ່ວມມື ແລະ ແຈ້ງມາຍັງບັນດາທ່ານເຈົ້າຂອງທຸລະກິດ, ຜູ້ອຳນວຍການຮ້ານບັນເທີງ, ຮ້ານຄາຣາໂອເກະ ທີ່ເຄື່ອນໄຫວທຸລະກິດຢູ່ໃນນະຄອນຫຼວງວຽງຈັນ ໃຫ້ໂຈະການບໍລິການຊົ່ວຄາວ ລະຫວ່າງວັນທີ 3 ຫາ 7 ເມສາ 2025. ສຳລັບຮ້ານອາຫານໃຫ້ຂາຍແຕ່ສະເພາະອາຫານ, ໃຫ້ງົດທຸກກິດຈະກຳສຽງດັງເນືອງນັນ ເພື່ອເປັນການໃຫ້ການຮ່ວມມືຕໍ່ພິທີໄວ້ອາໄລລະດັບຊາດຂອງການຈາກໄປຢ່າງບໍ່ມີວັນຫວນກັບຂອງສະຫາຍ ພົນເອກ ຄຳໄຕ ສີພັນດອນ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ໃນກໍລະນີພົບເຫັນທຸລະກິດໃດທີ່ຍັງຝ່າຝືນ, ຈະໄດ້ສົມທົບກັບເຈົ້າໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ, ປະຕິບັດມາດຕະການທີ່ເໝາະສົມຕາມກໍລະນີໜັກ ຫຼື ເບົາ. ດັ່ງນັ້ນ, ຈຶ່ງແຈ້ງມາຍັງຂະແໜງການທີ່ກ່ຽວຂ້ອງ ແລະ ເຈົ້າຂອງທຸລະກິດເພື່ອຊາບ, ພ້ອມກັນຈັດຕັ້ງປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດດ້ວຍ.